ອ້າວ ແມ່ນເຈົ້າປ່ຽນລະຫັດໄວໄຟແລ້ວຫວາ? ແມ່ນແລ້ວ. ອ້າວ ປ່ຽນເຮັດຫຍັງ? ຂ້ອຍກໍໃຊ້ນຳໄດ້. ແຕ່ວ່າຫົວໜ້າເພິ່ນໃຫ້ປ່ຽນນະ ເພິ່ນໃຫ້ໃຊ້ສຳລັບແຕ່ລູກຄ້າ. ອ້າວ ເຮັດແນວນີ້ບໍ່ຖືກ ຄົນບ້ານໃກ້ເຮືອນຄຽງກັນນະ ຂ້ອຍກໍໃຊ້ນຳ. ເຮັດແນວນີ້ບໍ່ໄດ້ເດ້ ບໍ່ມີນ້ຳໃຈ ຂ້ອຍບໍ່ໃຫ້ຂີ່ລົດກາຍໜ້າບ້ານໄດ໋. ມີນ້ຳໃຈຕໍ່ກັນ. ໂດຍ ເຈົ້າຈ່າຍເປັນປີບໍ່ແມ່ນບໍ່? ແມ່ນເຈົ້າ. ນີ້ ຈ່າຍເປັນປີ ຂ້ອຍກໍໃຊ້ຊ່ວຍກໍດີຕົວະ ເຈົ້າກໍບໍ່ໄດ້ຈ່າຍເພີ່ມເດ້. ຈ່າຍເປັນປີແລ້ວ ຂ້ອຍມາໃຊ້ຊ່ວຍກໍແຮ່ງຄຸ້ມຄ່າຕົວະ. ຫົວໜ້າເພິ່ນໃຫ້ປ່ຽນ ເພາະວ່າຢູ່ນີ້ເຮົາໃຊ້ຫຼາຍເຄື່ອງລະ. ບໍ່ ຂ້ອຍກໍບໍ່ໄດ້ໃຊ້ຫຼາຍ ຢູ່ເຮືອນຂ້ອຍກໍຄອມສີ່ຫ້າໜ່ວຍ ຂ້ອຍກໍໂທລະສັບສອງໜ່ວຍ ຂ້ອຍກໍບໍ່ໄດ້ໃຊ້ຫຍັງຫຼາຍ ຟັງເພງເບິ່ງໜັງຊື່ໆ. ລູກຈະເບິ່ງກາຕູນກໍເບິ່ງບໍ່ໄດ້ ບໍ່ມີໄວໄຟ. ກໍບໍ່ກ້າຂັດຄຳສັ່ງເພິ່ນຫັ້ນນະ ເພິ່ນສັ່ງໄວ້. ຂີ້ຖີ່ແນວນີ້ ຂີ່ລົດກາຍໜ້າບ້ານຂ້ອຍບໍ່ໃຫ້ກາຍເດ້. ອັນ ອ້າຍຖ້າລົມກັບຫົວໜ້າເອົາເນາະ. ນ້ອງຫົວໜ້າ ຢູ່ໃສລະຫົວໜ້າ? ເດ້ໆ ຫົວໜ້າຍ່າງມາພໍດີອ້າຍ. ໂອ້ ເຮັດຫຍັງນໍ ພາກັນເຮັດຫຍັງນໍ ຄືວ່າສຽງດັງແທ້ ດັງຮອດເທິງພຸ້ນນະ ມີຫຍັງບໍ່? ໂອ້ ຈັ່ງໃດຫົວໜ້າ ປ່ຽນໃໝ່ລະບໍ່ ລະຫັດໄວໄຟນີ້ນະ? ໂອ້ ແມ່ນລະບໍ່ ໄດ້ປ່ຽນລະບໍ່? ອ້າວ ມັນຊ້ານະ ມັນຊ້າຫຼາຍ ບໍ່ຮູ້ວ່າຕໍ່ເຄື່ອງໃດແດ່. ໂອ້ ປ່ຽນກໍບອກລະຫັດກັນລະຕິ ຫຼິ້ນບໍ່ໄດ້ສອງມື້ລະ. ແມ່ນຊັ້ນບໍ່? ໃຊ້ນຳກັນຫວາ? ໃຊ້ແທ້ ໃຊ້ມາເປັນປີແລ້ວເນາະ. ກໍບໍ່ໄດ້ໃຊ້ຫຍັງຫຼາຍນະ ຄອມສີ່ຫ້າໜ່ວຍ ແລ້ວກໍໂທລະສັບລູກ ໂທລະສັບເມຍ ເປີດໜັງຟັງເພງຊື່ໆ ບໍ່ໄດ້ໃຊ້ຫຍັງຫຼາຍ. ໂອ້ ບໍ່ຫຼາຍເນາະ. ບໍ່ຫຼາຍ. ບໍ່ຢາກຫຼາຍປານໃດເນາະ. ບໍ່ຫຼາຍ ບໍ່ຫຼາຍ. ມີດາວໂຫຼດຫຍັງນຳຫວາ? ໂຫຼດເກມໂຫຼດນັ້ນກໍມີຫັ້ນແຫຼະ. ເອີ ກໍບໍ່ວ່າດອກ ເຮົາກໍອັນນັ້ນ ຢາກຮູ້ມັນເຮັດລະຫັດປ້ອງກັນໄວ້ຊື່ໆ. ມັນບອກໄດ້ຕິ ປ່ຽນລະຫັດກໍໄດ້ ຫຼິ້ນບໍ່ໄດ້ສອງມື້ແລ້ວ. ຄັນວ່າມາຈັ່ງຊີ້ກໍດີລະ. ອັນສອງ ແບ່ງປັນແດ່ ເອົາລະຫັດໃຫ້ເພິ່ນຊະ ເອົາລະຫັດໃຫ້ເພິ່ນ. ນ້ອງອັນຕິດໃໝ່ແລ້ວ ຕາມຫົວໜ້າບອກເລີຍ. ຫັ້ນເດ້ ກົດເອົາລະແມ່ລະຫັດນະ. ໃຊ່ ເດ້. A few moments later. ລະຫັດໃໝ່ບາດນີ້ ລະຫັດໃໝ່. ອໍ ຍາວກວ່າເກົ່າເນາະ. ເປັນຫຍັງຈຶ່ງເຮັດຍາວແມ່ນບໍ່? ເພື່ອວ່າປ້ອງກັນພວກກັນນີ້ນະ ພວກມັກໃຊ້ໄວໄຟຟຣີນີ້ນະ ພວກຂ້າງບ້ານພວກຫຍັງນີ້ນະ ຂ້າງບ້ານໜ້າບ້ານຫຍັງນີ້ນະ. ປ້ອງກັນພວກຂ້າງບ້ານ ຕ້ອງໃຊ້ລະຫັດຍາວໆນີ້. ອໍ ປ້ອງກັນພວກຂ້າງບ້ານພ້ອມ. ແມ່ນໆ ອັນນີ້ຕ້ອງໃຫ້ເລີຍນີ້ ຈະບອກເລີຍນີ້ນະ. ອັນ ຢ່າລະເດີ ຂອບໃຈ ຂອບໃຈ. ບໍ່ໄດ້ ມາ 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 ເອົາ ບໍ່ຕ້ອງເກງໃຈ. ບໍ່ໄດ້ແລ້ວອ້າຍເດີ ຂອບໃຈ ຂອບໃຈ. ບໍ່ ເອົາໂລດນະ ເອົາໂລດ. ຊິໄປໃຫ້ເດັກນ້ອຍໜ້າບ້ານເຕີມບັດໃຫ້ກໍໄດ້. ໂອ້ຍ ບໍ່ເກງໃຈກັນ. ບໍ່ ເອົາໂລດນະ ເອົາໂລດນະ ບ້ານໃກ້ເຮືອນຄຽງກັນເດ້. ບໍ່ເປັນຫຍັງ ບໍ່ເປັນຫຍັງ ບ້ານໃກ້ເຮືອນຄຽງ. ບໍ່ເປັນຫຍັງ ເອົາ. ເອົາ ເອົາກ່ອນແມ່. ບໍ່ໄດ້ລະອ້າຍ ຂອບໃຈ ຂອບໃຈ. ໂອ້ຍເນາະ ມາຖຽງເອົາລະຫັດໄວໄຟ ເອົາລະຫັດໄວໄຟໃຫ້ແລ້ວວ່າບໍ່ເອົາ.